ວັນທີ 15 ພຶດສະພາ 2025 ກົມປະກັນສັງຄົມ, ກົມໃຫຍ່ການເມືອງກອງທັບ ໄດ້ຈັດກອງປະຊຸມຮັບສ່ອງແສງວຽກງານປະກັນສັງຄົມຮອບດ້ານເຂດພາກເໜືອ ຈຸດທີ 3 ຢູ່ທີ່ກອງບັນຊາການທະຫານແຂວງຊຽງຂວາງ ໂດຍການເປັນປະທານຂອງສະຫາຍພັນໂທ ນາງ ພອນສຸກ ກັນຍາວົງ ຮອງຫົວໜ້າກົມປະກັນສັງຄົມ, ກົມໃຫຍ່ການເມືອງກອງທັບ, ມີຄະນະພັກຄະນະບັນຊາກອງບັນຊາການທະຫານແຂວງຊຽງຂວາງ, ກອງບັນຊາການທະຫານແຂວງຫົວພັນ, ໂຮງໝໍກອງບັນຊາການທະຫານແຂວງຫົວພັນ, ໂຮງໝໍບໍລິເວນ 101, ກອງພັນໃຫຍ່ 643, ໂຮງຮຽນກໍ່ສ້າງນາຍສິບເຫຼົ່າຮົບ, ມີຫົວໜ້າພະແນກ, ຂະແໜງປະກັນສັງຄົມຈາກກຳລັງຫຼວງ, ກຳລັງທ້ອງຖິ່ນ, ຫົກກົມກອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍພັນໂທ ນາງ ສອນດາວັນ ສອນລິດທິເດດ ຫົວໜ້າພະແນກປະກັນສັງຄົມກອງບັນຊາການທະຫານແຂວງຊຽງຂວາງ ຕາງໜ້າໃຫ້ບັນດາກົມກອງ ຜ່ານບົດສະຫຼຸບລາຍງານການຈັດຕັ້ງປະຕິບັດວຽກງານປະກັນສັງຄົມຮອບດ້ານປະຈຳປີ 2024 ແລະ ທິດທາງແຜນການໃນປີ 2025. ເຊິ່ງໃນໄລຍະຜ່ານມາ, ພະແນກປະກັນສັງຄົມກອງບັນຊາການທະຫານແຂວງຊຽງຂວາງ ໄດ້ປະຕິບັດຖືກຕ້ອງຕາມຂໍ້ກຳນົດກົດລະບຽບ, ເປັນເຈົ້າການໃນການຈັດຕັ້ງເຜີຍແຜ່ບັນດາຄຳສັ່ງແນະນຳ, ຂໍ້ກຳນົດ, ນິຕິກຳທີ່ກ່ຽວຂ້ອງກັບວຽກງານປະກັນສັງຄົມ ໃຫ້ແກ່ພະນັກງານນັກຮົບໄດ້ຮັບຮູ້ຢ່າງທົ່ວເຖິງ, ເປັນຕົ້ນແມ່ນການອອກບັດ, ອອກບັດໃໝ່, ບັດໝົດອາຍຸ, ບັດເສື່ອມ, ການເກັບກຳ ແລະ ຂຶ້ນທະບຽນໃຫ້ສະມາຊິກປະກັນສັງຄົມ ເພື່ອເປັນບ່ອນອີງໃນການຮັບສິດໃນກໍລະນີຕ່າງໆ ຂອງປະເພດອຸດໜູນປະກັນສັງຄົມ. ຈາກນັ້ນ, ຕາງໜ້າບັນດາກົມກອງ ແລະ ພະແນກການຈາກກົມປະກັນສັງຄົມ ໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອຖອດຖອນບົດຮຽນ ແລະ ແລກປ່ຽນບັນຫາຕ່າງໆ, ເຊິ່ງຈະໄດ້ນຳເອົາໄປປັບປຸງແກ້ໄຂໃນຕໍ່ໜ້າ ໝາກຜົນສູງຂຶ້ນກວ່າເກົ່າ. ໂອກາດນີ້, ສະຫາຍພັນໂທ ນາງ ພອນສຸກ ກັນຍາວົງ ໄດ້ຍົກໃຫ້ເຫັນຄວາມໝາຍສຳຄັນຂອງກອງທຶນປະກັນສັງຄົມ ແລະ ເກົ້າປະເພດການອຸດໜູນຕາມກົດໝາຍທີ່ໄດ້ກຳນົດໄວ້ ແລະ ຕອບຂໍ້ຂ້ອງໃຈ, ຄຳສະເໜີ ແລະ ບັນຫາຕ່າງໆ ທີ່ທາງບັນດາກົມກອງໄດ້ນຳສະເໜີຕໍ່ກອງປະຊຸມ, ພ້ອມທັງໄດ້ມີຄຳເຫັນແລກປ່ຽນບາງບັນຫາຕໍ່ຄະນະພັກຄະນະບັນຊາ ໃຫ້ເອົາໃຈໃສ່ເພີ່ມທະວີສຶກສາອົບຮົມການເມືອງນຳພາແນວຄິດ, ຊີ້ນຳນຳພາພະແນກ, ຂະແໜງປະກັນສັງຄົມ ແລະ ປະກັນສຸຂະພາບຢູ່ໂຮງໝໍ ທີ່ຢູ່ໃນຄວາມຮັບຜິດຊອບຂອງຕົນ ເພື່ອໃຫ້ເຂົາເຈົ້າຍົກສູງບົດບາດຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ. ສຳລັບຜູ້ຮັບຜິດຊອບວຽກງານປະກັນສັງຄົມ ກໍຄືພະແນກ, ຂະແໜງປະກັນສັງຄົມແຕ່ລະກົມກອງ ຕ້ອງກຳແໜ້ນຄຳສັ່ງແນະນຳ, ບັນດານິຕິກຳໃຕ້ກົດໝາຍທີ່ກ່ຽວຂ້ອງ ເພື່ອເປັນເສນາທິການ, ລາຍງານໃຫ້ແກ່ຜູ້ບັນຊາ, ສືບຕໍ່ເກັບກຳຂໍ້ມູນສະມາຊິກປະກັນສັງຄົມພາຍໃນກົມກອງຂອງຕົນ ເພື່ອຂຶ້ນທະບຽນອອກບັດປະກັນສັງຄົມໃຫ້ຄົບຖ້ວນ, ຮັບປະກັນສິດ ແລະ ຜົນປະໂຫຍດຂອງສະມາຊິກປະກັນສັງຄົມ ຕາມເງື່ອນໄຂຂອງກອງທຶນປະກັນສັງຄົມຄຸ້ມຄອງ. ພ້ອມກັນນີ້, ໃຫ້ກຳແໜ້ນນິຕິກຳທີ່ກ່ຽວຂ້ອງ, ໂດຍສະເພາະແມ່ນຂໍ້ຕົກລົງເລກທີ 3097 ຂອງກະຊວງປ້ອງກັນປະເທດ ລົງວັນທີ 30 ເດືອນພຶດສະພາ ປີ 2023 ວ່າດ້ວຍການປະກັນສຸຂະພາບຕາມລະບົບປະກັນສັງຄົມກອງທັບ ເພື່ອຮັບປະກັນການໃຊ້ບໍລິການຂອງສະມາຊິກປະກັນສັງຄົມໃນທົ່ວກອງທັບໃຫ້ມີຄວາມເປັນເອກະພາບ, ວ່ອງໄວ ແລະ ທັນກັບສະພາບການ.